ແນວນີ້ເອົາ ເວລາເຈົ້າໄປວຽກໄປຫຍັງກໍໄດ້ເອີ້ນເລາະເອີ້ນບອກເອົາ ເພາະວ່າເຂົາບໍ່ຮູ້ເຮັດ ເຂົາບໍ່ພາເຮັດແນວແທ້ນະ. ເຮົາແບບວ່າເຮົາບອກເຂົາແລ້ວ ເຮົາເອົາໃຈເຂົາ ຍາມເຮັດວຽກເຮົາແບບວ່າສົ່ງເສີມເຂົາ ເວົ້າດີ ອ້ອນວອນເຂົາໄປນະ ສັ່ງສອນເຂົາແດ່ ແລ້ວກະແບບວ່າສັ່ງສອນເຂົາແດ່ ບໍ່ຕ້ອງເວົ້າເຈັບໃຫ້ເຂົາ ເວົ້າຄວາມດີຄວາມມ່ວນ ເຍີ້ຍໄປນະ ໃຫ້ເຂົາມີກຳລັງໃຈເຮັດ ແລ້ວເຂົາກໍເຮັດນຳເນາະ. ຄິດວ່າເຂົາໄປເສຍຫຍ້າຫັ້ນຢູ່ຟາກນັ້ນພຸ້ນນະ ສວນມັນຕົ້ນເນາະ 7 ມື້ ບໍ່ຄຽດເນາະ ບໍ່ຄຽດກັນ ກໍເອີ້ນໄປ ແບບວ່າເຮັດເນາະ ເຮົາເວົ້າເຂົາດີ ແນວທາງເຮັດ ທາງດີ ຄ່ອຍເຮັດຄ່ອຍໄປ ບໍ່ຕ້ອງໃຈຮ້ອນ ບອກໝົດ ຄ່ອຍໆ ຄ່ອຍຊຶມຊັບໄປນຳເນາະ. ມີແຕ່ບັດນີ້ເຈົ້າກະໄປຊວນຕິກຫັ້ນເດ້ ແລ້ວເຮົາລູກຫັ້ນມາຝາກໄວ້ນຳອັນນ່າ ແມ່ເຖົ້າມີ ເພາະຢາກໃຫ້ລາວເຮັດ ສາວຕິກກໍໄດ້ ລາວກໍໄປມື້ໜຶ່ງ ໄປມື້ໜຶ່ງນະ ມື້ໜຶ່ງ ສາວຕິກ ໂອ້ ກໍເຮັດເປັນຕາຢູ່ຫວາ ມັນຫວາ ຈະໄວກໍບໍ່ໄວ ທຳມະດາ ທຳມະດາ ຍັງ ຄັນໄປຫຼາຍເທື່ອກໍຈະບໍ່ໄດ້ ເອົາໄປດຸໆເອົາ ມີແຕ່ເຈົ້າກໍຍົວະເອົາລູກນີ້ເອົາໄວ້ໃນແມ່ເຖົ້າມີນີ້ ຄັນເອົາໄປນຳນີ້ໄດ້ບໍ່? ບໍ່ ມັນດື້. ນ້ອງເມຍເຈົ້ານີ້ໄລ່ໜີນີ້ ຫຼືວ່າຊັ້ນໃດກ່ອນນະ? ໄລ່ໜີ ເຮືອນກໍບໍ່ມີດອກ ໂອ້ຍ ມຸງບໍ່ຄໍ ເຮືອນນັ້ນແບບວ່າເພິ່ນກໍຊື້ເຮືອນເກົ່າເຂົາ 7 ລ້ານ ແລ້ວອັນນີ້ລະກໍໄປທ່ຽວ ໄປໂລທ່ຽວ ໄປນຳຈຸເຂົາທ່ຽວ ໄປເຈີເນາະ ເຈີແລ້ວກໍລົມໄປລົມມາເອົາ ຄືວ່າປາກມ່ວນ ຫຼິ້ນວ່າຫຼິ້ນຢອກຊື່ ຫຼິ້ນໄປຫຼິ້ນມາ ຈຳເປັນໄດ້ຢູ່ນຳເຂົາ ເຂົາໄປຢູ່ນຳພໍ່ ແລ້ວກໍແບບວ່າພໍ່ກໍບໍ່ຮັກເນາະ ເຂົາກໍເຖົ້າແດ່ ແລ້ວກໍມີນ້ອງສອງຄົນ ແລ້ວບັດນີ້ແມ່ຕາຍໄປ ຂ້ອຍກໍປະເມຍໄປ ເຮົາກໍມີຢູ່ມີກິນ ແຕ່ວ່າເມຍກໍຄືແບບນີ້ແຫຼະ ແມ່ນຫຍັງກໍແມ່ນ ກ່ອນຈະມີເຮືອນມີຊານມີລົດມີຂີ່ກໍຍ້ອນເຮົານັ້ນແຫຼະ ເຮົາເປັນຄົນມັກໄປລຸ ມັກຫາເງິນຫາກິນເນາະ ເອງນະ ບໍ່ຢູ່ຫໍຢູ່ເຮືອນ ບັດນີ້ເຮົາເອົາເມຍກັບເມຍເຂົາ ເມຍກໍອາຍຸປະມານ 40 ປາຍແຫຼະ ເມຍເກົ່ານະ ເຖົ້າແລ້ວ ເທົ່າກັນ ລູກຊາຍແມ່ນລຸ້ນສ່ຳເຮົານີ້ແຫຼະ ສ່ຳເຮົາກໍສ່ຳອ້າຍນີ້ແຫຼະ ສ່ຳກັນນີ້ແຫຼະ ບັດນີ້ເນາະ ເຂົາມີເງິນມີຄຳ ເຂົາສົ່ງເສີມລູກເຂົາເນາະ ເຮົາໄປຫາເງິນນີ້ໄດ້ ເຂົາກໍລັກໄປສົ່ງເສີມລູກເຂົາ ໄປເຮັດຫໍເຮັດເຮືອນ ເຂົາມີຫໍມີເຮືອນ ສົ່ງເສີມໄປເປັນທະຫານເນາະ ເປັນໄດ້ເຈົ້າໄດ້ນາຍ ບັດນີ້ເຂົາສັ່ງຕົວເອງແລ້ວ ຕົວເອງເວົ້າບໍ່ໄດ້ ເວົ້າແລ້ວເຂົາໄລ່ໜີເລີຍ ແລ້ວຕົວເອງເປັນເດັກນ້ອຍອາຍຸມັນແບບວ່າ ຄັນເນຍ ຄັນວ່າອັນສາວຕິກນີ້ ເຈົ້ານີ້ມັກບໍ່? ຄັນວ່າສ່ຳສາວຕິກເນຍ ໂອ້ ເອົາໄດ້ບໍ່? ສ່ຳລຸ້ນນີ້ແທ້ບໍ່ໄດ້ເນາະ ຄັນວ່າໃຈດີໄດ໋ ລັກມັນກໍຕ້ອງໄປລຸໄປທ່ຽວ ບໍ່ ສາວຕິກນີ້ນະ ຄືສາວຕິກເນຍ ຄັນເຈົ້າເອົານີ້ນະ ເປັນຕາບໍ່? ບໍ່ເປັນເອົາເນຍ ຄ້ານ ແທ້ ເຂົາມາຕິດຕາມເບິ່ງສະພາບເອົາມາ ວ່າແລ້ວລາວກໍຢາກໄດ້ຄົນເຮັດຄົນສ້າງ ໂອ້ ເນາະ ແບບນີ້ແນ່ ຄົນປ່ານີ້ມັນ ເຂົາເຈົ້ານີ້ຈັກເປັນລັກສະນະດຽວກັນໝົດເດ້ເນາະ ມັນບໍ່ຮູ້ວຽກ ນັ່ງຈົງປົງຈັງຕັງ ເຂົາເຮັດກິນ ມາກິນເຂົ້າຊິກໍມາກິນ ບາງໂຕກໍບໍ່ທັນລ້າງໜ້າຊ້ຳ ນີ້ຄືຈຸເຂົານີ້ນະ ຄັນເອີ້ນມາກິນກໍກິນ ຄັນບໍ່ເອີ້ນກິນແລ້ວກໍແລ້ວຊື່ແນ່ເນາະ ແຕ່ລູກເຈົ້ານີ້ເຈົ້າສອນວຽກເດ້ເນາະ ລູກຂ້ອຍນີ້ຂ້ອຍສອນ ຢູ່ນຳເຮົານີ້ເຮົາບອກມັນ ນີ້ຄືເຂົານຳມາ ໃສ່ວຽກແມ່ ເຂົາຊິ ຄັນເຮົາບໍ່ໄປເອີ້ນໄປຈັບ ບໍ່ໄປເດ້ຈຸເຂົາ ເອົາມາຢູ່ນີ້ເອົາແຕ່ຕາມເບິ່ງນະ ມີແຕ່ແນວນີ້ເອົາ ເວລາເຈົ້າໄປວຽກໄປຫຍັງກໍໄດ້ເອີ້ນເລາະເອີ້ນບອກເອົາ ເພາະວ່າເຂົາບໍ່ຮູ້ເຮັດ ເຂົາບໍ່ພາເຮັດແນວແທ້ນະ ເຮົາແບບວ່າເຮົາບອກເຂົາແລ້ວ ເຮົາເອົາໃຈເຂົາ ຍາມເຮັດວຽກເຮົາແບບວ່າສົ່ງເສີມເຂົາ ເວົ້າດີ ອ້ອນວອນເຂົາໄປນະ ສັ່ງສອນເຂົາແດ່ ແລ້ວກະແບບວ່າສັ່ງສອນເຂົາແດ່ ບໍ່ຕ້ອງເວົ້າເຈັບໃຫ້ເຂົາ ເວົ້າຄວາມດີຄວາມມ່ວນ ເຍີ້ຍໄປນະ ໃຫ້ເຂົາມີກຳລັງໃຈເຮັດ ແລ້ວເຂົາກໍເຮັດນຳເນາະ ຄິດວ່າເຂົາໄປເສຍຫຍ້າຫັ້ນຢູ່ຟາກນັ້ນພຸ້ນນະ ສວນມັນຕົ້ນເນາະ. ເຈັດມື້ ຫ້າມື້ ເຈັດມື້ ຜົວອີ່ຫຼີກັບຈຸເຂົານີ້ໄປເສຍນະ. ບ່າວນຸ່ນກໍໄປນະ. ບ່າວນຸ່ນບໍ່ໄດ້ໄປ ບ່າວນຸ່ນກໍບໍ່ໄປ ບ່າວເອກກໍບໍ່ໄປ. ແລ້ວຂ້ອຍໄປເບິ່ງ ປາດໂທ້ ໄປໝົດມື້ເບິ່ງ ປາດ ຄືສ່ຳສອງຜົວເມຍ. ເຂົາສອງຜົວເມຍເຂົາໄປແຕ່ກີ້ ເຂົາໄປນັ້ນແຫຼະ ນ້ອຍ ບັດຂ້ອຍພາໄປເຮັດ ເຂົາແກງຫົວເລີຍ. ຍອມໆ ດຶກ ເອົາພາເຮັດເນາະ. ເຮົາບໍ່ໄດ້ເວົ້າເຂົາເຈັບ. ຕອນສອງຜົວເມຍໄປຫັ້ນໃຫ້ໄດ້ໜ້ອຍດຽວເນາະ. ນ້ອຍ ເຫັນເຂົາໄປຊຸມື້ກ່ອນລະ. ປູ້ນ ເຂົາໄປເສຍຢູ່ພຸ້ນເນາະ ຢູ່ສວນມັນຕົ້ນ ໄປຖ່າຍເບິ່ງ. ປາກມັນ ບໍ່ໄດ້ໄປບາດເທື່ອ ເບິ່ງມື້ອື່ນກ່ອນ. ຢູ່ອັນນີ້ມັນໜອງປາເນາະ ດຽວເຂົາໄປຫັ້ນຢູ່ພຸ້ນສວນມັນຕົ້ນເນາະ ແລ້ວເຂົາປູກມັນຕົ້ນໄວ້ຫັ້ນໜ້ອຍໜຶ່ງເນາະ ວ່າເຈັດແປດມື້ພຸ້ນໃດ ໄປເສຍຫຍ້ານະ. ໄດ້ໜ້ອຍດຽວໜຶ່ງນະ. ໄດ້ໜ້ອຍໜຶ່ງ. ເພາະວ່າຕອນຂ້ອຍມານີ້ເຂົາໄປເສຍຫຍ້າຊຸມື້ເດ້ ສອງຜົວເມຍເຂົານະ ລີກັບບ່າວໄລນະ. ອັນຢູ່ບ່ອນເຮົາເສຍນີ້ເນາະ ສອງມື້ຂ້ອຍພາໄປເຮັດ ປັບ ຕຶບແທ້ ແທ້ເຂົານະບໍ່ເອົາ ເຮັດແຕ່ດົນເດ້. ເຂົາບໍ່ມີຜູ້ເຮັດເນາະ. ຂ້ອຍມາຮອດ ບັດນີ້ເຂົາ ພໍ່ເດີກໍວ່າ ຕຶບ ບອກອ້າຍບຸນນຳໄປຊື້ຢາໄປສີດເນາະ. ເອົາ ບໍ່ມີເງິນເນາະ. ທຳມະດາແມ່ນຫຍັງກໍແມ່ນລາວໝົດ ອັນຢູ່ອັນກິນເນາະ ກໍແມ່ນອ້າຍບຸນນຳ ຈະເອົາຢາມາສີດ ເຮົາກໍລົມກັນໄດ໋. ມັນນຳເຂົາ ເຈັບມັນເດີ ເອົາຢາສີດນີ້ປະມານ 2 ລ້ານປາຍ 2 ລ້ານ 2 2 ລ້ານ 3 ນີ້ແຫຼະ ເອົາມາລົມກັນ ອ້າຍນ້ອງເຮົາເນາະ. ຢາຂ້ອຍພາເຮັດ ລາວ ຄັນເຮັດໄດ້ ພາເຮັດຊະ. ບັດນີ້ເຂົາກໍຂີ້ຄ້ານ ອົມມືຄ້ານເນາະ ເອົາ ຄ່ອຍພາເຂົາເຮັດ ແລ້ວກໍຊຸກຍູ້ເຂົາແດ່ ເວົ້າດີເວົ້າມ່ວນ ເອົາ ຄືເຂົາໄວໄປໜ້ອຍໜຶ່ງ ໄວ. ແລ້ວດຽວນີ້ກໍໄປເຮັດເຈົ້າຊຸມື້ນີ້. ໄປວ່າ ມີໃຜໄດ້ໄປເຮັດນະ? ມີໝົດ ບ່າວຄູນກໍໄປ ຄູນ ແລ້ວກໍ ນູນ ບັກນູນ ໂອ້ ໄປໝົດນີ້. ມີແຕ່ອັນຫຳນ້ອຍນີ້ ຫຳນ້ອຍນີ້ບໍ່ໄດ້ໄປ ຫຳນ້ອຍ. ຫຳນ້ອຍເພິ່ນບໍ່ນຳຫາທາງຍ້າຍເທິງຫັ້ນ ທາງຢູ່ເທິງ. ມັນທາງຍ້າຍສອງມື້ ໄປນັ້ນກໍນອນ ເມື່ອວານນີ້ກໍນອນ ມື້ນີ້ກໍນອນ ມື້ອື່ນແທ້ໄປ ເຮົາຈະດຶງໄປລະ. ຄັນເຮົາບໍ່ເຮັດອັນນີ້ບໍ່ໄດ້ດອກ. ແມ່ນແຫຼະ ໄດ້ ໄດ້ ຄິດວ່າມັນໄປທາງຕົວຈິງມັນນອນ ທາງໜຶ່ງມັນກໍນອນແຫຼະເນາະ ຕຽງບໍ່ເຫັນເລີຍເນາະ. ໄປເບິ່ງມັນໄດ້ໜ້ອຍດຽວໜຶ່ງເນາະ. ມື້ອື່ນຈະດຶງມັນໄປ. ດີລະ ເອົາຫຼານມາຝຶກເຂົາດີລະ ຊົມເຊີຍເດ້. ບໍ່ ມັນກໍຕ້ອງມີຜູ້ພາແບບນີ້ໄປແຫຼະ ເພາະວ່າຄັນເຮົາຊິບອກໄປ ໄປນີ້ ຄັນໄປເຂົາກໍເຮັດຢູ່ ແຕ່ມັນກໍເຮັດໄດ້ໜ້ອຍນະ. ບາງທີມາຍຸມາຍະ ຄືຜູ້ອື່ນນະ ມາຕິດຕາມເບິ່ງເດ້ ສູບຢານີ້ເກັ່ງສຸດ ແລ້ວເສຍຫຍ້ານີ້ມັນເອົາແຕ່ຊື້ທອງນີ້ເນາະ ຊື້ ມັນນີ້ກໍນັ່ງແຫຼະ ຫຼິ້ນໂທລະສັບ. ຂ້ອຍຄິດ ພວກອີຫຼີເວົ້າ ອີຫຼີເວົ້ານີ້ ຂ້ອຍຄິດມັນຕົວະນະ. ຂ້ອຍໄປເຮັດເບິ່ງ ແມ່ນຄວາມສາລີໄວ້ເນາະ. ກໍບໍ່ຕົວະແທ້. ບັດນີ້ເຮົາບໍ່ໃຫ້ມັນໄປຊະ ໄປມັນກໍ ຄັນບໍ່ມີຢາສູບກໍບໍ່ໄປອີກເດ້ ຢູ່ເຂົານີ້. ບໍ່ມີຢາສູບບໍ່ໄປ ຂາດແຫຼະ. ເທື່ອໜຶ່ງເນາະ ອັນໜຶ່ງ ເມື່ອກ່ອນນີ້ ເຂົານີ້ຊື້ຢາປະມານສອງຕຸດ ລູກຊາຍຊື້ຕຸດໜຶ່ງ ເຂົາວ່າໃຫ້ຂ້ອຍສອງຊອງ ຂ້ອຍໄປສູບ ເກັບມາໄວ້ກໍພໍ. ເມື່ອກ່ອນນີ້ ເຂົາວ່າ ຜູ້ໃດກໍວ່າບໍ່ໄປ ບໍ່ມີຢາສູບ ເຂົາວ່າບໍ່ມີຫຼາຍກະ ມື້ ໝົດມື້ນີ້ປະມານຜູ້ໜຶ່ງສີ່ກອກ ເຂົາວ່າເນາະ. ວ່າ ຂ້ອຍມີ ໄປ ຕອນເຊົ້າຂ້ອຍ ຕອນເຊົ້າອັນ ຂ້ອຍຈ່າຍຊອງໜຶ່ງ ຢາຊອງໜຶ່ງ ປັນກັນ ປັນກັນຜູ້ລະສາມກອກ ສາມກອກ. ແລ້ວອັນກິນ ມາກິນເຂົ້າພັກຜ່ອນແລ້ວ ຕອນຈະໄປຈ່າຍອີກ. ແລ້ວຈຶ່ງໄປ ເຈີເຂົາ ເຈີບໍ່ໄດ້ສູບເລີຍ ເຂົາເອົາສູບແຕ່ເຮົາ ສະແດງວ່າເຈົ້ານີ້ກຳຈຸດພິເສດເຂົາໄດ້ໝົດແລ້ວເນາະ. ດີແລ້ວຊັ້ນນະ ລາວມານຳພາໄປນີ້ ຄັນເຂົາບໍ່ຮູ້ໄປເດ້. ເຂົາບໍ່ ຄືບອກກັນເທື່ອນີ້ ເອີ້ນ ຄັນເອີ້ນດຸ ສະວ່າຄຽດເດ້ ພວກນີ້ນະ ຄັນຫຼາຍສະວ່າຢາກຄຽດ. ດຽວນີ້ບໍ່ຄຽດແລ້ວ ນີ້ ບໍ່ຄຽດແລ້ວເນາະ. ບໍ່ຄຽດກັນກໍເອີ້ນໄປຊິ ແບບວ່າເຮັດເນາະ ເຮົາເວົ້າເຂົາເດ້ ແນວທາງເຮັດ ທາງດີ ຄ່ອຍເຮັດຄ່ອຍໄປ ບໍ່ຕ້ອງໃຈຮ້ອນ. ບອກໝົດ ຄ່ອຍໆ ຄ່ອຍຊຶມຊັບໄປນຳເນາະ. ມີແຕ່ບັດນີ້ເຈົ້າກະໄປຊວນຕິກໃຫ້ແດ່ເດີ ແລ້ວເອົາລູກຫັ້ນມາຝາກໄວ້ນຳອັນນ່າ ແມ່ເຖົ້າມີ ເພາະຢາກໃຫ້ລາວເຮັດສະຕິກກໍໄດ້. ລາວໄປມື້ໜຶ່ງ ໄປມື້ໜຶ່ງນະ. ມື້ໜຶ່ງ ສະຕິກ ໂອ້ ກໍເຮັດເປັນຕາຢູ່ຫວາ ມັນຢູ່ຫວາ? ອັນຈະໄວກໍບໍ່ໄວ ທຳມະດາ. ທຳມະດາ ຍັງ ຄັນໄປຫຼາຍເທື່ອກໍຈະບໍ່ໄດ້. ເອົາໄປດຸໆເອົາ ມີແຕ່ຈະກໍຍົວເອົາລູກນີ້ເອົາໄວ້ໃນແມ່ເຖົ້າມີນີ້ ຄັນເອົາໄປນຳນີ້ໄດ້ບໍ່? ບໍ່ ມັນດື້ ຍຸງກັດນະ. ຍຸງຫຼາຍ. ໃນແມ່ເຖົ້າມີເອົາຊັ້ນນະ. ລາວກໍຢູ່ ອາໄສເຈົ້ານີ້ໄດ້ເດີ ໄດ້ຊ່ອຍສາວຕິກແດ່ ເບິ່ງສາວຕິກແດ່ ແລ້ວກໍບອກລາວມ້ຽນຫໍມ້ຽນເຮືອນຫັ້ນແດ່ ແລ້ວກໍເພາະວ່າມີຜູ້ຢູ່ນຳນີ້ແຄ້ນແດ່ ຂ້ອຍກໍບອກ ລາວກໍເຮັດແຕ່ຍາມຂ້ອຍຢູ່ຫັ້ນແຫຼະ ບັດລາວໄປຊິກັບມາລອບໜ້ານີ້ບອກອີກແລ້ວ ຍາມຢູ່ແທ້ບອກໃຫ້ຟັງ ໄປກັບມາ ກໍວ່າ ໂອ້ຍ ກໍຄືວ່າແຫຼະເນາະ ວ່າຊັ້ນ ເຂົາກໍມັນສະໄດ ເພາະວ່າເຮົາບໍ່ໄດ້ຢູ່ປະຈຳ ຕິດຕາມບອກເຂົາຕະຫຼອດເດ້ ແລ້ວກະບຸນນຳລາວກະຫຍຸ້ງວຽກທາງອື່ນເດ້ ລາວກະຊິ ຄັນອີ່ພາໄປເຮັດແຮງນັ້ນ ລາວບໍ່ໄຫວເດ້ ບຸນນຳລາວກະເມື່ອຍ ເພາະລາວນີ້ ລາວກະຄືວ່າ ລາວກະມອບສິດ ມອບ ໂອ້ ຄັນຊິໄປວຽກຄືແນວນີ້ເນາະ ມັນກະມາມອບ ມື້ນີ້ໄປ ວັນນີ້ ວັນນີ້ເດີ ນ້ອງຈິມີບ່ອນໄປ ອັນນີ້ອັນນັ້ນ ເຮົາກໍພັກໄປ ແບບວ່າເຮົາມອບກັນເນາະ ດີແລ້ວ ດີແລ້ວ ຄັນວ່າ ມື້ນີ້ບໍ່ຕ້ອງໄປເດີ ມື້ນີ້ພັກ ມື້ນີ້ລາວມອບໃຫ້ໄປຊື້ຫຍ້າໃຫ້ເຂົາເນາະ ເອົາ ໄດ້ເຫັນບັນຍາກາດຕື່ມແບບອັນນ່າ ສາມັກຄີກັນນະ ດີແຫຼະ ແບບວ່າພາຈຸນີ້ເຮັດແບບວ່າສ້າງເຂົາ ພວກເຂົານີ້ມາໃຫ້ບໍ່ໄດ້ ເຮົາຄ່ອຍເວົ້າ ຄ່ອຍບອກ ຄ່ອຍເວົ້າເຂົາ ເຂົາດີ ເຮົາແບບວ່າ ເຮົາເວົ້ານຳເຂົາດີ ເວົ້າມ່ວນໃຫ້ເຂົານີ້ ເວົ້າຢອກແດ່ກະແກ້ມອີ່ຫຼີໄປເນາະ ແລ້ວກໍຟັງ ເນາະ ບໍ່ດີເຮົາສັ່ງສອນເຂົາເຮັດ ເຮັດມັນດີມັນງາມ ເຂົາບໍ່ໄດ້ ໄດ້ ໂຕນີ້ບໍ່ດີ ເຮົາຮື້ຖິ້ມ ບໍ່ຕັດຖິ້ມນີ້ ບອກໝົດ ໄດ້ ແຕ່ນີ້ນີ້ ຍັງແຕ່ບັກຫຳນ້ອຍນີ້ ໄດ້ເຮັດວຽກກໍໄດ້ ບັກຫຳນ້ອຍກໍໄຫວ ແຕ່ໂຕນີ້ນີ້ເຮົາເບິ່ງນີ້ ຈຸດ ຍັງແຕ່ອີຕິກນີ້ມັນແບບວ່າມັນກໍເຮັດວຽກໄດ້ຢູ່ ແຕ່ສ່ວນຫຼາຍມັນຢາກຄ້ານ ມັນຢາກຄ້ານ ແຕ່ມັນກໍໄປເຮັດນຳເຮົາປະມານສອງມື້ແລ້ວ ສອງມື້ແລ້ວ ມັນກໍຕິນຳລູກອີກແດ່ ລູກມັນກໍບໍ່ຢູ່ແດ່ ຄັນຖ້າວ່າ ຄັນບຸນຫຼອດຝາກນຳແມ່ເຖົ້າມີ ຖ້າມັນຢູ່ໄດ້ດີແທ້ ມັນກໍຄືຊິເຮັດນຳຕິກນີ້ ຢູ່ນຳອັນນັ້ນແມ່ເຖົ້າມີ ລາວຢູ່ບໍ່? ມັນກໍບຸນນຳຕິ ມື້ນັ້ນເຮົາໄປເສຍໝົດມື້ ໄປ ກໍບໍ່ໄປເນາະ ຢູ່ນຳເມຍອັນບຸນນຳມັນແດ່ ແລ້ວກໍແມ່ເຖົ້າມີ ເຮັດອັນນັ້ນເອົາ ຍາດເວລາເຮົາຮູ້ເຮັດວຽກເດ້ ແລ້ວກໍພາເຂົາອັນນ່າ ເລື່ອງເຄື່ອງຢູ່ເຄື່ອງກິນກັນ ເປັນອັນຜັກ ເປັນຕາ ເປັນຕາແກງ ຕາຫຍັງເຮັດຫັ້ນນະ ສອນເຂົາກິນ ບາງທີເຂົາບໍ່ຮູ້ຜັກກິນກໍ ອັນນີ້ກໍແມ່ນ ອັນເລື່ອງຄົວເລື່ອງກິນນີ້ ມີແຕ່ເຮົາກັບພວກອີ່ຫຼີນະ ຄົວນະ ຕອນເຊົ້າຕອນແລງ ມີແຕ່ເຮົານີ້ສອງຄົນ ເພິ່ນກໍຕື່ນແຕ່ເດິກຢູ່ ເພິ່ນກໍຕື່ນແຕ່ເດິກ ເຮົາບໍ່ໄດ້ ເຮົາໄປເຮັດວຽກເມື່ອຍມາ ເຮົາຕື່ນມາກໍເຫັນເພິ່ນໜຶ້ງເຂົ້າເນາະ ກຳລັງຈະໄປຊື້ ອັນນີ້ກໍເຝົ້າ ບັດນີ້ມີແຕ່ຕໍ່ໄປໜ້ານີ້ເຮົາ ຫຼັງຈາກເຮືອນຄົວແລ້ວໝົດນະ ແຍກແຕ່ງໃຜແຕ່ງມັນ ມີແຕ່ວ່າພວກເຈົ້າເບິ່ງແຕ່ພໍ່ເຖົ້າຈັນກັບແມ່ເຖົ້າແພດນີ້ ເລື່ອງນັ້ນລະແມ່ນແຕ່ງກັນເອງ ຄັນຖ້າບໍ່ແຕ່ງລະກໍບໍ່ກິນ ຄັນຖ້າຜັກກໍຢາກແນວກໍສອນໃຫ້ເຂົາ ແຕ່ວ່າຜັກນີ້ບອກເຂົາວ່າຜັກໃດກິນໄດ້ ຜັກໃດກິນບໍ່ໄດ້ຫັ້ນນະ ມີແຕ່ແນະນຳຜັກເຂົາກິນຫັ້ນເອົາ ເພາະວ່າເຂົາອີ່ບໍ່ຮູ້ກິນ ອັນທີ່ເຂົາບໍ່ເຄີຍກິນນະ ບາງທີເຈົ້າຮູ້ເດ້ ເຈົ້າອັນຜັກໃດ ຄືອັນໃດເປັນຕາກິນເປັນຕາແກງຊີ້ນະ ບອກເຂົາເອົາມາ ແລ້ວເຂົາເລີຍເຮັດເອົາ ສ່ວນຫຼາຍເຮົາສັ່ງເຂົາກໍ ເຮົາໄປເຮັດວຽກ ເຮົາໂຕເດີ ໂອ້ ເຮົາເກັບຜັກໂຕນີ້ໄປກິນເນາະ ເຮົາບໍ່ມີຫຍັງກິນ ເຂົາກໍເກັບເດ້ ເກັບມາແລ້ວກໍອັນທີ່ຄົວເຂົາບໍ່ຄົວ ເກັບມາປະ ມີແຕ່ເຮົາກັບຜົວອີ່ຫຼີແຫຼະຄົວ ແຕ່ລະມື້ເຮົາຕິດຕາມນີ້ ເອົາມື້ນີ້ຜົວອີ່ຫຼີນີ້ ຂ້າໄກ່ປ່າແລ້ວບໍ່ຢາກຄົວແລ້ວ ເຮົາກໍໄດ້ ເອົາ ໃຫ້ນອນຟັງເດ້ ແຕ່ລະມື້ນີ້ຄືວ່າມັນ ເອົາມື້ນີ້ຄືວ່າຂ້າໄກ່ແລ້ວກໍບໍ່ຢາກຄົວແລ້ວ ຄົວບໍ່ຄົວແລ້ວກໍແລ້ວ ເປັນລາວເວົ້າໃນມື້ນີ້ນີ້ ເອົາປາດໃນມື້ນີ້ ບໍ່ໄດ້ຕິດຕາມເບິ່ງ ເບິ່ງ ດີລະ ເຈົ້າມາ ຖືວ່າສ່ຳກັບເປັນຜູ້ນຳຜູ້ໜຶ່ງເດ້ ມາເບິ່ງພຶດຕິກຳແຕ່ລະຄົນ ມາຕິດຕາມເບິ່ງ ຜູ້ໃດເປັນຕາໃດໆ ແລ້ວກໍໃຫ້ມັນຖືກນິໄສກ່ອນຫັ້ນ ຄັນຖ້າຜູ້ໃດໃສ່ດຸບໍ່ໄດ້ກໍດົນໆໃສ່ບໍ່ໜຶ່ງ ໃສ່ໆ ໃຫ້ມັນລຶງໆໆໄປແລ້ວ ໃຫ້ມັນເປັນບັດນັ້ນນະ ເລື່ອງອະນາໄມນີ້ ເຂົາເຈົ້າກໍໄດ້ບອກເຂົາເຈົ້າຕື່ມ ເຮົາເຮັດແລ້ວກໍເຂົາບອກ ບອກເຂົາເຮັດນຳ ແມ້ແຕ່ວ່າຕຳຊື່ນີ້ ຕັ້ງແຕ່ຍ່າງຂຶ້ນມາເຮືອນນີ້ ເລື່ອງອັນໃສ່ເກີບໃສ່ຫຍັງ ຂີ້ຕຸນຂີ້ດົມນີ້ ໄດ້ບອກໝົດແຫຼະ ພວກນີ້ນະ ເຈົ້າໄດ້ບອກເອົາເດ້ ເຈົ້າບອກຊ່ອຍແດ່ ບຸນນຳບອກຊ່ອຍແດ່ ກະຊິໄປ ດຽວນີ້ກໍມີວຽກແລ້ວ ໄປອັນນີ້ໄປອັນນັ້ນ ເຮົາກໍບອກວ່າຖືເກີບອອກ ຖືເກີບໄປປູໄປປາມາ ແລ້ວກໍລ້າງອາບນ້ຳ ແລ້ວກໍປາດີໆ ບອກໝົດແລ້ວ ນັ້ນແຫຼະ ສັ່ງສອນເຂົາໝົດ ໂອ້ ຂ້ອຍດີໃຈເດ້ ດີໃຈທີ່ເຈົ້າມາຢູ່ນີ້ເປັນແຮງຊ່ອຍບຸນນຳ ອີກຢ່າງໜຶ່ງນີ້ກະພາເຂົາເຮັດເຂົາສ້າງໄປນຳຫັ້ນນະ ແລ້ວກໍເຈົ້າກໍສາມາດກຳຈຸດພິເສດເຂົາໄດ້ແດ່ ເຊື່ອວ່າຄັນຢູ່ນີ້ດົນໄປນີ້ ເຜົ່າທອງເຫຼືອງກໍຊິປ່ຽນແປງໄປຫຼາຍເນາະ ດີລະ ອາໄສແນວນັ້ນແຫຼະ ຄັນຂ້ອຍຢູ່ນີ້ ຄັນ ບໍ່ໄປອັນນີ້ໄປອັນນັ້ນ ປີໜ້າຈຶ່ງມີນາ. ປີໜ້າມີເຂົ້ານາກິນ. ຄັນນັ້ນ ຄັນຖ້າວ່າຝາກຝັງໄວ້ນຳເຈົ້ານີ້ ຄັນບໍ່ຈຳເປັນແທ້ໆນີ້ ກະຢູ່ຊ່ອຍບຸນນຳນີ້ໄປກ່ອນ ຊ່ອຍພວກຂ້ອຍນີ້ນຳແດ່ ໃຜວ່າບຸນນຳແດ່ ຂ້ອຍນີ້ແດ່ ສັກກິກແດ່ ຫຼາຍຄົນແຫຼະ ຊ່ອຍກັນ ເພາະວ່າພວກຂ້ອຍນີ້ກະພະຍາຍາມຊ່ອຍເຂົາໃຫ້ມັນເຮັດຢູ່ເຮັດກິນໃຫ້ມັນເປັນແຫຼະເນາະ ແຕ່ວ່າມາສ່ຳໃດກໍຄືວ່ານະ ຂ້ອຍຊັ້ນວ່າບໍ່ມີເວລາ ມາກໍດຳທິດດຳດາຊີ ບໍ່ທັນໄດ້ເຮັດຫຍັງ ມີແຕ່ບອກສອນ ແລ້ວກະເອົາເຄື່ອງຝາກຂອງຕ້ອນມາຕ້ອນຊື່ໆ ເຮັດຊ່ອຍເຮັດຫັ້ນນີ້ ແຕ່ວ່າບໍ່ມີເວລາເຮັດປານນັ້ນເນາະ ນະ. ຄັນຄືເຈົ້າດຽວນີ້ແທ້ ປະຈຳຢູ່ນີ້ເລີຍ ແລ້ວກໍໂອເຄລະ. ມາຢູ່ນີ້ຫາເງິນໄດ້ ໄດ້ເງິນໄດ້ຄຳນຳເຮີ ແລ້ວກໍບາງເທື່ອຈະໄດ້ໄປປຸກເຮືອນຄິມຢູ່ບ້ານ. ໄດ້ເງິນເທົ່າໃດກໍແບບວ່າຢູ່ພຸ້ນກໍບໍ່ມີເຮືອນມີຊານຢູ່ເນາະ. ແຕ່ເຈົ້າກໍໄປປຸກຢູ່ພຸ້ນເອົາ ປຸກຄິມ ປຸກແລ້ວ ແລ້ວຫຼັງຈາກນັ້ນລະຄ່ອຍວ່າໃຫ້ມັນເຂົ້າທີ່ເຂົ້າທາງ ເຮົາຕ່າງຊ່ອຍກັນໄປນຳເອົາ. ອັນໜຶ່ງນີ້ເຈົ້າກໍຊິອັນນ່າ ດີອັນໜຶ່ງເນາະ ບັດນີ້ໄປນັ້ນນະ ພາກລັດເພິ່ນກໍຊິເບິ່ງໄດ໋ ຍາບຸນນຳເພິ່ນລາວກໍໄປມາຊ່ອຍພີ່ນ້ອງເຂົາຕົງເລື່ອງນີ້ນະ ຕ່າງຊ່ອຍກັນໄປ ແລ້ວກໍເພິ່ນກໍເບິ່ງແດ່ ພໍໄດ້ ເຖິງວ່າມັນບໍ່ຫຼາຍເນາະ ເງິນບຸນນຳຫາບໍ່ຫຼາຍ ມັນກໍກິນຢູ່ນຳກັນນີ້ ຕ່າງເບິ່ງໄປນຳກັນໄປແຫຼະ ອາໄສກັນໄປຫັ້ນແຫຼະ ມັນກໍສ່ຳນັ້ນກໍໂອເຄແລ້ວແຫຼະຊີ້ນະ. ແລ້ວກໍເບິ່ງຊ່ອຍກັນແດ່ ວຽກກໍບໍ່ໄດ້ວຽກໜັກດອກ ເປັນວຽກທຳມະດາສາມັນຊື່ໆແຫຼະ. ຫຼັກໆແລ້ວຢາກໃຫ້ມາຊ່ອຍຄຸມເຂົາເຮັດວຽກນີ້ນະ ເຮັດວຽກເປັນແລ້ວກໍ ໂອ້ ດີໃຈແລ້ວຂ້ອຍນະ. ຄັນຢູ່ນີ້ແຫຼະ ປີໜ້າປີເນີນະ ຈົບແລ້ວ ເຂົ້າໄດ້ແລ້ວ. ຄັນປີໜຶ່ງເຮັດເຕັມໆແລ້ວກໍເລີ່ມຮູ້ໝົດແລ້ວປານນັ້ນນະ ເລີ່ມຮູ້. ແຕ່ເຂົາວ່າບໍ່ມີເງິນບໍ່ມີຄຳ ເຂົາວ່າຈະໄປຈ້າງບ່ອນອື່ນບ່ອນນັ້ນ ຂ້ອຍຍັງບໍ່ໄປເດ້ ຂ້ອຍຍັງລົມບອກເຂົາວ່າເຮັດໃຫ້ເຂົານີ້ບໍ່ໄດ້ເງິນເດີ ໄດ້ເງິນດຳໜ້ອຍນີ້. ສົມມຸດເຮົາໄປຈ້າງມື້ໜຶ່ງ 50 ພັນເນາະ ແລ້ວເຮົາໄປເຮັດສວນສາລີນີ້ ປີໜ້າເຮົາໄດ້ຫຼາຍກວ່ານັ້ນເນາະ. ເຮົາເວົ້າເຂົານັ້ນນະ ເຄິ່ງໜຶ່ງນີ້ເຮົາເກືອຕົກໄກ່ ເຄິ່ງໜຶ່ງເຮົາກໍເອົາໄປຂາຍ ໄປເວົ້າເຂົານະ ແຕ່ຂ້ອຍບໍ່ເອົາຫຼອກ ຄືພວກເຈົ້າມາ ພວກເຈົ້າຢູ່ນີ້ ພວກເຈົ້າໄດ້ເທົ່າໃດ ພວກເຈົ້າປັນກັນ ໄປເວົ້າເຂົານະ ແຕ່ວ່າໂຕນີ້ນີ້ຂ້ອຍພາພວກເຈົ້າໄປເຮັດ ຄັນຂາຍເຈົ້າກໍໄດ້ເງິນ ເຮົາກໍໄດ້ ເອົາເວົ້າໝົດໃຫ້ເຂົາຟັງ. ຄັນວ່າແນວນີ້ເອົາ ຄັນຖ້າຊິໄປຮັບຈ້າງແທ້ໆ ເຮົາແລ້ວຂອງເຮົານີ້ວຽກບໍ່ມີຫຍັງກ່ອນ ເຮົາແລ້ວອັນນ່າ ຫຍ້າກໍບໍ່ມີຫຍັງ ເຮົາກໍເບິ່ງຫັ້ນ ຄັນຖ້າວ່າສ່ວນເຮົາວ່າງບໍ່ມີວຽກນີ້ ເຮົາຄ່ອຍໄປ ເຮົາຄ່ອຍໄປຮັບຈ້າງ ກໍບໍ່ຫ້າມເຂົາດອກ ກໍບໍ່ແມ່ນ ດຽວນີ້ບໍ່ໄປເທື່ອ ບອກເຂົາໃຫ້ແລ້ວທຸກຢ່າງນີ້ກ່ອນ ເສຍຫຍ້າເສຍຫຍ້າແລ້ວໝົດແປດເອີເຕີດແລ້ວ ຊິໄປກໍຄ່ອຍໄປ ເຂົາກໍຢາກໄດ້ເງິນຫຍັງກໍຄ່ອຍໄປ ປານນັ້ນກໍບອກຊິເອົາ ຈອບແບບນີ້ເອົາ ໃຫ້ມັນແລ້ວ ພວກເຈົ້າເຮັດວຽກພວກເຈົ້າແລ້ວກ່ອນ ແລ້ວໄປໃສຄ່ອຍໄປ. ປະມານ ໂຕນີ້ຂ້ອຍກະວ່າປະມານ ຈັກມື້? ສີ່ມື້ ສີ່ມື້ ແນ່ ເພື່ອຢ້ານເຂົາເມື່ອຍ ເຂົາພັກຜ່ອນ. ເຮັດ ບໍ່ ເຂົາຢາກຄຸມເຂົາຫຼາຍເນາະ ຄຸມຫຼາຍຢ້ານເຂົາອີຫຼາບກ່ອນ ຢ້ານເຂົາອີຫຼາບ. ແມ່ນທີ່ໃດ ເຮັດໄປຮັກໄປເນີ້ຍ ແຕ່ວ່າບໍ່ໃຫ້ມັນຂຶ້ນຫຼາຍເນາະ. ດຽວນີ້ລອບວຽກເຂົາໄປຮັບຈ້າງມາແລ້ວ ຄັນຖ້າວ່າມັນຂຶ້ນຕື່ມກໍຊວນກັນເຮັດອີກ ມັນກໍມີແຕ່ສອງເທື່ອຕິ ເສຍຫຍ້ານີ້ກໍປານນັ້ນລະຕິ. ຫຍ້າໂຕນີ້ປະມານສອງ ແຕ່ເຂົາຈະໄປປູໄປປານີ້ ເຂົາບໍ່ໄປດອກ ໄປໜ້ອຍໜຶ່ງມາລະ. ຄືອີ່ຫຼີຕອນນັ້ນປະມານ 1 ໂມງ 2 ໂມງໄດ້ ຜົວມັນກັບມັນຜິດກັນເນາະ. ອໍ ຈະໜີແຖວ ຂ້ອຍນອນ ແນະ ຂ້ອຍເຫັນຄລິບບຸນນຳຢູ່ ໂອ້ ໂທ້ໆໆ ເຮົາກໍໄດ້ໄປເຍາະໄປລົມໄປ ຄ່ອຍເວົ້າຄ່ອຍວ່າ ຄ່ອຍ ມັນ ເຂົາວ່າແນວເດີ ໄອ້ບັນນາວ່າແນວເດີ ມັນກໍຊິໄປແຫຼະ. ກຽມເຄື່ອງໝົດແລ້ວເນາະ ຄ່ອຍໄປ ຄ່ອຍເວົ້າ ຄ່ອຍບອກ ເວົ້າແດ່ລະກໍເວົ້າດີ ຍົວະມັນ ຄ່ອຍລູບ ລູບບ່າມັນລົງ ລູບ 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 ອົດທົນ ເຮົາເປັນຜູ້ຍິງ ອົດ ມື້ໜຶ່ງອ່ອນລົງ ອ່ອນລົງ ບໍ່ໄປແຫຼະ. ຕື່ນເຊົ້າມາແລ້ວລືມພັບກ່ອນເນາະ ລືມເລີຍ. ລາວວ່າຄວາມຈຳບໍ່ມີຈັກໜ້ອຍເລີຍ ສາວລີນະ ຫ້າມຕື່ນເຊົ້າມາເນາະ. ແຕ່ມັນກໍດີເຈົ້າ ດີ ກໍດີໜ້ອຍໜຶ່ງນະ ເຂົາບໍ່ຄຽດບໍ່ແຄ້ນນະເນາະ. ບໍ່ຄຽດແຫຼະ ບໍ່ຈື່ໃສ່ໃຈວ່າຊັ້ນຊະ. ຄືຕິກນີ້ບໍ່ ຈະໄປ ຈະຕັກນ້ຳໃນປ່ອງໜຶ່ງໄປໃຫ້ມັນກິນ ເຊົ້າເລີຍຊິກິນ ກິນແຫຼະ ບໍ່ກິນ. ຊອກກິນ ເອງ ມັນຖາມເອົາຂອງຜູ້ໃດ ຄັນວ່າຂອງຜູ້ນີ້ຜູ້ນັ້ນ ບໍ່ກິນເລີຍ ຕິກກັນເລີຍ. ບໍ່ກິນເລີຍ ຂ້ອຍຈົນໃຈຫາຍ ເອົາເຂົ້າເສຍຫຍ້າແດດຮ້ອນ ໄປເອົານ້ຳໃສ່ກະປ໋ອງນ້ຳດື່ມໜ້ອຍເນາະ ໄປໃຫ້ ໄປໃຫ້ຜູ້ລະປ໋ອງ ຜູ້ລະປ໋ອງ ຜູ້ລະປ໋ອງ ແລ້ວຜູ້ໃດກໍຢາກນ້ຳມັນຮ້ອນເນາະ ໄປໃຫ້ ຂອງຜູ້ໃດ ອັນວ່າຂອງເພື່ອນໄປຕັກ ບໍ່ກິນລະ. ບໍ່ກິນກໍໂຍນຖິ້ມວ່າ ວ່າ ເຂົາເອົາມາເຮີມີບຸນວ່າບໍ່ກິນນະ. ແລ້ວມາຊອກກິນເອງເນາະ. ເອີ ເອົາວ່າອົດຕາຍໜຶ່ງທ້ອງອີ່ມແລ້ວກໍດີວ່າ. ລຽກກິນກັນເດ້ ສະຕິກກໍໄດ້. ບັດນີ້ ອັນເຮີບໍ່ໄດ້ເອົານູ່ນນັ້ນໄປຊື້ອັນນ່າ ປອງນ້ຳສົ້ມ ໂອ້ ຢູ່ຝັ່ງນັ້ນເນາະ ນ້ຳເຍີນະ. ເຮົາກໍໄປຊື້ມາ. ຂ້າມໄດ້ຢູ່ວ່ານ້ຳມັນນະ? ຂ້າມຢູ່ລຸ່ມພຸ້ນເນາະ ເຂົາໄປທາງນີ້ ຂ້າມພຽງນີ້ເນາະ. ອັນມີເງິນນັ້ນຕະຫຼອດ 20 ພັນ ຂ້ອຍມີເງິນ 20 ພັນ. ເພິ່ນເອົາບ່າວນຸ່ນໄປຊື້ປອງນ້ຳ ປະລະປອງ ປະລະປອງ ຂ້ອຍຄິດຊິບໍ່ກິນເດ້. ຂ້ອຍວ່າຈ່າຍເຂົ້າກິນ ປະລະປອງ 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 ມີຫ້າຄົນ ມັນກໍກິນ ນ້ຳ ນ້ຳປອງນ້ອຍ. ຈຶ່ງກິນນີ້. ເອີ ກິນ ກິນຈະວ່າຈະບໍ່ກິນ ຫິກວ່ານັ້ນເນາະ. ເອີ ວັດອັນ ວັດຊື້ມາມ່າຊັ້ນກິນເນາະ ອັນຂີ້ເກົ່າເຂົາບໍ່ກິນໃຊ່ເນາະ. ເອີ ດຽວນີ້ມັນເລີ່ມຮູ້ແລ້ວ ມັນແປວ່າຮູ້ແລ້ວເນາະ ມັນກໍເລີ່ມຢາສູບ ຄັນຂ້ອຍຈ່າຍໃຫ້ເຂົາ ເຂົາກໍສູບ. ມັນກໍເລີ່ມຮູ້ໄປ ຮູ້ໄປເດ້. ມັນຄິດວ່າເຮົາຈະເຮັດອັນນີ້ອັນນັ້ນເນາະ ແບບວ່າທຳລາຍເຂົາບໍ່ ເອົາຢາເສີບໍ່ເຂົາກິນນະ. ບໍ່ໄວ້ໃຈຫັ້ນນະ. ເອີ ເຂົາບໍ່ໄວ້ໃຈໄດ້. ເອີ ດຽວນີ້ເລີ່ມໄວ້ໃຈແລ້ວເນາະ. ເອີ ດຽວນີ້ເລີ່ມ ພວກກິນແລ້ວກໍເອີ້ນເຂົ້າມາປຶບ ເອີ້ນມາປັບ. ມັນຄືແຕ່ເກົ່າ. ເອີ ຊົມເຊີຍລະຊັ້ນນະ. ເພິ່ນກໍເລີ່ມຮູ້ມາ ຮູ້ມາ. ອ້າວ ຊົມເຊີຍ ຊົມເຊີຍ ນັ້ນ ເນາະ ພັກຜ່ອນໃຫ້ເຮົາເນາະ. ມາ ຕໍ່ໄປກໍຊິລາທຸກຄົນນະ ຊິກັບພັກຜ່ອນນອນນະ. ດຽວນີ້ຈັກໂມງແລ້ວວະ? 10 ໂມງແລ້ວ. 10 ໂມງແລ້ວ. ໂອ້ ເອົາ ພັກຜ່ອນນອນກັນທຸກຄົນ ລາ ກັນໄປ ນອນເດີນູນ.